ໄຟໄໝ້ຢູ່ປະເທດລາວນີ້ໄໝ້ແບບນີ້ເນາະ ທຸກປີເນາະ ໃນຊ່ວງທີ່ລະດູແລ້ງແບບນີ້ເນາະ ແຕ່ວ່າບໍ່ມີການຊົດເຊີຍໃດ໋ ລັດຖະບານບໍ່ມີການຊົດເຊີຍຄອບຄົວທີ່ຖືກບ້ານໄຟໄໝ້ແບບນີ້ເນາະ ທັງທີ່ວ່າຕົ້ນເຫດນີ້ມັນເກີດມາຈາກສາຍໄຟ ເກີດມາຈາກການບໍລິຫານຈັດການຂອງລັດຖະບານເອງເນາະ. ສາຍໄຟນີ້ມັນເກົ່າແລ້ວເນາະ ມັນບໍ່ມີການອັບເດດ ມັນຫຼາຍປີແລ້ວເນາະ ບໍ່ມີການປ່ຽນຖ່າຍອີ່ຫຍັງຕ່າງໆ ມັນກາຍເປັນວ່າເກີດໄຟຟ້າລັດວົງຈອນເກີດຂຶ້ນເນາະ. ໄຟໄໝ້ນີ້ແທບວ່າທຸກປີເນາະ ຊ່ວງນີ້ລະແມ່ນໄໝ້ຕະຫຼອດ ໄໝ້ຕະຫຼອດເນາະ ລົດດັບເພີງອີ່ຫຍັງກໍບໍ່ມີ ບໍ່ມີການຕຽມການອີ່ຫຍັງໃດໆທັງສິ້ນເນາະ. ແລ້ວກໍມີບາງຄົນມາຕໍ່ຕ້ານ ມາເວົ້າໃຫ້ຂ້ອຍມາປົກປ້ອງລັດຖະບານເນາະ. ສຸເຈົ້າເບິ່ງເອົາເນາະ ວ່າການທີ່ພວກເຈົ້າມິດງຽບນີ້ ບໍ່ມີປາກ ບໍ່ມີສຽງ ບໍ່ເວົ້າ ບໍ່ເຄື່ອນໄຫວອີ່ຫຍັງໃດໆນີ້ ເລື່ອງແບບນີ້ມັນກໍຊິເກີດຂຶ້ນຢູ່ເລື້ອຍໆ ເລື້ອຍໆ ເລື້ອຍໆເນາະ. ມັນບໍ່ມີການປັບປ່ຽນ ປ່ຽນແປງ ປະຕິວັດອີ່ຫຍັງໃດໆທັງສິ້ນ ຖ້າຫາກສຸເຈົ້ານີ້ຍັງຄິດບໍ່ໄດ້ເນາະ ຍັງຄິດວ່າເລື່ອງນີ້ເປັນເລື່ອງປົກກະຕິເນາະ. ມັນບໍ່ປົກກະຕິແລ້ວ ເພາະວ່າມັນເກີດແບບນີ້ ເກີດຊ້ຳເຮືອ ແລ້ວມັນກໍບໍ່ມີການປ່ຽນແປງ ມັນບໍ່ມີການແກ້ໄຂ. ພວກທີ່ເຮືອນບໍ່ຖືກໄຟໄໝ້ກໍຄິດຫຍັງບໍ່ໄດ້ດອກເນາະ ຄິດເພື່ອຄົນອື່ນບໍ່ໄດ້ດອກ. ເວລາຂ້ອຍເວົ້າຈັ່ງຊີ້ກໍວ່າຂ້ອຍນີ້ດູຖູກປະເທດຕົວເອງ. ກໍເບິ່ງເອົາວິທີການຈັດການບໍລິຫານຂອງລັດຖະບານທີ່ມັນລົ້ມເຫຼວເນາະ ເຮັດໃຫ້ປະຊາຊົນໄດ້ຮັບຄວາມເດືອດຮ້ອນ ບໍ່ໄດ້ຮັບຄວາມເປັນທຳເນາະ. ເພາະວ່າທັງໆທີ່ວ່າເຫດໄຟໄໝ້ນີ້ມັນເກີດຈາກບໍລິສັດໄຟຟ້າລາວເອງ ທີ່ບໍ່ມີການແກ້ໄຂໃດໆເນາະ. ລັດຖະບານ ບໍລິສັດໄຟຟ້າລາວນີ້ຄວນມາຮັບຜິດຊອບເລື່ອງພວກນີ້ ແຕ່ວ່າປະຊາຊົນທີ່ຖືກເຮືອນໄຟໄໝ້ບໍ່ໄດ້ຮັບຄວາມຍຸຕິທຳ ບໍ່ໄດ້ຮັບເງິນຢຽວຢາອີ່ຫຍັງໃດໆທັງສິ້ນ ບໍ່ໄດ້ຮັບຫຍັງເລີຍຈາກລັດຖະບານ. ແລ້ວກໍຍັງໜີບໍ່ພົ້ນເລື່ອງຂອງນ້ຳມັນທີ່ຂຽວເຄີຍເວົ້າໄປເນາະ. ລ່າສຸດນີ້ກໍມີຂ່າວອອກມາແທ້ໆເນາະວ່າ ຜ່ານການກວດກາພົບວ່າບໍລິສັດມີຕົວເລກນ້ຳມັນເຊື້ອໄຟໃນລະບົບນ້ຳມັນຄ້າງສາງ ວ່າຊັ້ນຊະເນາະ ມີປະລິມານຫຼາຍ ແຕ່ປາກົດວ່າຍັງມີສະພາບປ້ຳນ້ຳມັນປິດຢູ່ນີ້ ເຫັນບໍ່? ຂ້ອຍເວົ້າບໍ່ແມ່ນເວົ້າຫຼິ້ນໆເດ້ນີ້ເນາະ. ນ້ຳມັນນີ້ມັນຢູ່ສາງຢູ່ຫຍັງ ເຂົາກັກຕຸນໄວ້ເກັງກຳໄລໃນຊ່ວງທີ່ລາຄາມັນຂຶ້ນເນາະ ລາຄາແພງແລ້ວເຂົາກໍເອົາມາຂາຍ ກິນປຽບປະຊາຊົນ ກົດຂີ່ຂູດຮີດປະຊາຊົນ. ມັນຍ້ອນຫຍັງ? ຍ້ອນລັດຖະບານນີ້ບໍ່ໄປຄວບຄຸມເນາະ ປ່ອຍໃຫ້ເຂົາເຮັດຕາມລຳພັງໃຈ ແລ້ວກໍບໍ່ມີການເປີດເຜີຍຊື່ໄດ້ນີ້ວ່າບໍລິສັດໃດ. ແລ້ວມັນເປັນຍ້ອນຫຍັງຄືບໍ່ບອກປະຊາຊົນ ຄືບໍ່ເອີ່ຍຊື່ມາເລີຍວ່າບໍລິສັດນັ້ນບໍລິສັດນີ້ ເປັນຜູ້ກັກຕຸນນ້ຳມັນໄວ້ຂາຍໃນຊ່ວງທີ່ລາຄານ້ຳມັນແພງເນາະ? ເຈົ້າຂອງສາງນ້ຳມັນນີ້ ເຂົາກັກຕຸນໄວ້ເພື່ອທີ່ຈະຂາຍຊ່ວງທີ່ມັນແພງ ເພາະວ່າເຂົາຂາຍໄປເຂົາກໍຂາດທຶນ ເຂົາບໍ່ໄດ້ກຳໄລເນາະ ເພາະວ່າໄດ້ເງິນກີບມາໄປແລກເປັນເງິນຕາຕ່າງປະເທດ ເພື່ອທີ່ຈະໄປຊື້ນ້ຳມັນນີ້ ນ້ຳມັນມັນກໍຂຶ້ນທຸກມື້ທຸກມື້ຈັ່ງຊີ້ ເຂົາຂາດທຶນ ເຂົາບໍ່ຂາຍ ເຂົາບໍ່ຂາຍ ເຂົາຕັ້ງໃຈທີ່ຈະກັກຕຸນໄວ້ເນາະ. ເຫັນແກ່ໂຕສຸດໆແບບນີ້ເນາະ ເຂົາເອີ້ນວ່າວິທີໂກງຊາດອີກແບບໜຶ່ງເລີຍແຫຼະ ແບບນີ້ ຮ່ວມຫົວກັນແບບນີ້ນະ. ອັນນີ້ຍັງບໍ່ນັບອັນຂາຍເປັນຕຸກຂາຍເດ້ ອັນຂາຍເປັນຕຸກນີ້ກໍເກີດຈາກປ້ຳນີ້ແຫຼະເປັນຄົນຂາຍໃຫ້ເຂົາ ແລ້ວເຂົາເອົາໄປຂາຍຕໍ່ເນາະ. ກົດໝາຍມີ ບໍ່ເຮັດຫຍັງ ບໍ່ມີປະສິດທິພາບອີ່ຫຍັງປະເທດເຮົາຫັ້ນ. ບໍ່ແມ່ນຂ້ອຍເວົ້າລ້າເດ້ທຸກຄົນ ມັນຄືເລື່ອງຈິງເນາະ ທີ່ທຸກຄົນຕ້ອງຮັບ ແລ້ວກໍອອກມາວິພາກວິຈານ ແລ້ວກໍປັບປຸງແກ້ໄຂ ບໍ່ແມ່ນປ່ອຍໃຫ້ມັນເປັນຈັ່ງຊີ້ ຜົນກະທົບຢູ່ໂຕພວກເຈົ້ານັ້ນເອງເນາະ. ເວົ້າເລື່ອງການຄາດຕະກຳຢູ່ບ້ານເຮົານີ້ ລ່າສຸດນີ້ກໍເກີດຢູ່ທີ່ແຂວງສະຫວັນນະເຂດອີກແລ້ວເນາະ. ເຂດໃດກໍຫາຍເນາະ ເຂດໃດກໍງຽບກິບ ງຽບກິບ ບໍ່ມີການແບບວ່າຕາມລ່າຫາຄົນຮ້າຍ ຄົນທີ່ມັນຂ້າຄົນນີ້ນະເນາະ. ມັນກາຍເປັນເລື່ອງປົກກະຕິໄປແລ້ວບໍ ເລື່ອງການຂ້າກັນ ການຄາດຕະກຳຢູ່ບ້ານເຮົານີ້ເນາະ? ກົດໝາຍມີໄວ້ເຮັດຫຍັງ ຄືບໍ່ເອົາມາໃຊ້ເນາະ? ເຫດການແບບນີ້ຄັນເກີດຢູ່ໄທນີ້ ເຂົາຕາມໂຕເຈົ້າຈົນເຈີ ຈົນຮູ້ວ່າແມ່ນໃຜເປັນຄົນຂ້າ. ເຂົາບໍ່ໄດ້ປ່ອຍປະລະເລີຍໃດ໋ພວກເຈົ້າເນາະ. ເລື່ອງພວກນີ້ນະ ມັນເກີດມາຈາກຫຍັງ? ມັນກໍເກີດມາຈາກນີ້ແຫຼະເນາະ ບັນຫາສັງຄົມຕ່າງໆທີ່ເກີດຂຶ້ນ ທີ່ມັນຊຳເຮື້ອ ມັນບໍ່ແມ່ນມັນຫາກໍເກີດທຸກຄົນ ມັນຫຼາຍປີແລ້ວ ມັນສະສົມມາປີລະໜ້ອຍ ປີລະໜ້ອຍເນາະ. ການສຶກສາກໍສຳຄັນ ການສຶກສາເອີຍ ບັນຫາສັງຄົມ ຢາເສບຕິດເນາະ ນ້ຳກະທ່ອມນີ້ກະ ມາໃໝ່ເນາະ. ແຕ່ກ່ອນຄົນລາວກໍບໍ່ຮູ້ເລື່ອງນ້ຳກະທ່ອມເນາະ ມັນມາໃໝ່ ແລ້ວກົດໝາຍກໍບໍ່ຄວບຄຸມ ກົດໝາຍບໍ່ທົ່ວເຖິງເນາະ ເຮັດໃຫ້ປະຊາຊົນນີ້ເສບກັນເປັນແຖວ ພວກແບບໄວໜຸ່ມໄວລຸ້ນນີ້ ປານນັ້ນວ່າຜິດກົດໝາຍ ຜິດກົດໝາຍຫຍັງ ບໍ່ເຫັນເຄີຍຈັບວ່າ ຈັບນ້ຳກະທ່ອມເດີ ໄວລຸ້ນ ກຸ່ມໄວລຸ້ນເດີ ຈັ່ງຊັ້ນຈັ່ງຊີ້ເນາະ. ໂອ້ຍ ຂາຍກັນທົ່ວທີບທົ່ວແດນ. ຊຸມເຈົ້າວ່າມັນເປັນບ້ານເປັນເມືອງຢູ່ຫວາ ບ້ານເຮົາອະ? ປະຊາຊົນຄຸ້ມຄອງກັນເອງເດ້ນີ້ ລັດຖະບານນີ້ມາຄຸ້ມຄອງອີ່ຫຍັງປະຊາຊົນເດ້ ບໍ່ມີເນາະ. ປະຊາຊົນຊ່ອຍເຫຼືອກັນເອງ ບໍ່ວ່າຊິສະຖານະການໃດໆເນາະ. ຄືລັດຖະບານນີ້ກໍຄືກິນເງິນພາສີປະຊາຊົນໄປມື້ໆເນາະ ບໍ່ໄດ້ມີສ່ວນຮ່ວມອີ່ຫຍັງ ບໍ່ໄດ້ມີຈິດສຳນຶກວ່າ ກູກິນເງິນພາສີປະຊາຊົນເດີ ຊ່ວຍເຫຼືອປະຊາຊົນ ເຮັດຄືບ້ານຄືເມືອງອື່ນ ບ້ານອື່ນ ປະເທດອື່ນ ບໍ່ແມ່ນ. ຊາດກໍຂາຍໃຫ້ຈີນ ໂຮງໄຟຟ້າອີ່ຫຍັງກໍຂາຍໃຫ້ຈີນເນາະ ໂຮງງານ ໄອ້ເຂື່ອນຕ່າງໆນະ ມີແຕ່ຄົນຈີນ ຄົນຕ່າງປະເທດ ຄົນໄທ ມາລົງທຶນ ມາສຳປະທານເນາະ 50 ປີ 60 ປີກໍວ່າໄປ. ໂອ້ ລຸ້ນໃດວ່າ 50 ປີ 60 ປີ? ແລະການທີ່ເຂົາມາສ້າງໂຮງງານໂຮງຫຍັງຢູ່ບ້ານເຮົານະ ມັນຄວນຈະມີກົດໝາຍຄຸ້ມຄອງ ແລ້ວກະມີການເກັບພາສີທີ່ມີເປົ້າໝາຍຢ່າງຊັດເຈນວ່າເງິນພາສີພວກນີ້ຊິເອົາໄປເຮັດຫຍັງ ຊິໄປພັດທະນາອີ່ຫຍັງເນາະ. ແຕ່ນີ້ບໍ່ມີເລີຍ ປະຊາຊົນບໍ່ໄດ້ຮັບຜົນປະໂຫຍດອີ່ຫຍັງເລີຍເນາະ. ທີ່ດິນຂອງປະຊາຊົນທີ່ຖືກສຳປະທານໄປ ກໍກາຍເປັນຂອງຕ່າງຊາດໄປເບິດ. ເອົາລະ ຄົນລາວມີທີ່ດິນເປັນຂອງຕົວເອງບໍ່ລະບັດນີ້? ມັນບໍ່ມີ. ຄົນເຮົານະ ກວ່າວ່າພໍ່ແມ່ຊິລ້ຽງມາຈົນໃຫຍ່ເນາະ ລູກຕົວເອງມາຕາຍມາຖິ້ມຈັ່ງຊີ້ ໜຶ່ງຊີວິດໂຄດມີຄ່າເລີຍເດ້ທຸກຄົນເນາະ ໜຶ່ງຊີວິດໂຄດມີຄ່າ. ສິດທິມະນຸດເຄີຍມີບໍ່ບ້ານເຮົານີ້? ຄຳວ່າສິດທິມະນຸດເຄີຍໄດ້ຍິນບໍ່? ເຊື່ອບໍ່ວ່າເຄສແບບນີ້ນະ ບໍ່ມີເງິນຢຽວຢາຈາກລັດຖະບານໃດ ເຊື່ອຂ້ອຍເນາະ. ຊິວ່າເງິນຢຽວຢາອີ່ຫຍັງ ເງິນທີ່ວ່າເຂົາຊິມາຈັດງານສົບງານຫຍັງນີ້ກໍບໍ່ມີເນາະ. ສຸດທ້າຍ ພໍ່ແມ່ຂອງຜູ້ຕາຍນີ້ກໍຕ້ອງຄວັກເງິນໃນກະເປົາຂອງຕົວເອງນີ້ມາໃຊ້ມາຈ່າຍ. ດີບໍ່ດີ ຖ້າບໍ່ມີກໍຕ້ອງໄປຢືມໄປອັນນັ້ນ ຕິດໜີ້ ເປັນໜີ້ເປັນສິນ. ເຫັນແລ້ວກໍສົງສານທຸກຄົນເອີຍ ເຫັນແບບນີ້ຂຽວແບບຮູ້ສຶກວ່າເຄສແບບນີ້ຢູ່ບ້ານເຮົາມັນເກີດຂຶ້ນຫຼາຍເກີນໄປແລ້ວເນາະ. ເດືອນໜຶ່ງສອງສາມເຄສກໍມີດຽວນີ້. ໂອ້ ມັນຄືວ່າເປັນຕາຢ້ານແທ້ ບັນຫາສັງຄົມບ້ານເຮົານີ້. ຕໍ່ຄິວແລ້ວກໍຍັງມາຕີກັນອີກ. ໂອ້ຍ ເຈົ້າໜ້າທີ່ໄປໃສນໍ? ກົດໝາຍເຮັດຫຍັງຢູ່ ຄືບໍ່ມາຈັດການໃຫ້ແດ່ເນາະ? ສ້າງຄວາມວຸ່ນວາຍໃຫ້ກັບສັງຄົມອີກລະນີ້. ແທນທີ່ວ່າຊິໄປຕໍ່ຄິວກັນເຕີມນ້ຳມັນແລ້ວກໍພາກັນກັບ ບໍ່ແມ່ນ ມາແຊງຄິວກັນ ມາຍາດກັນ ມາຕີກັນ. ຕໍ່ຄິວແລ້ວກໍຍັງມາຕີກັນອີກ. ໂອ້ຍ ເຈົ້າໜ້າທີ່ໄປໃສນໍ? ກົດໝາຍເຮັດຫຍັງຢູ່ ຄືບໍ່ມາຈັດການໃຫ້ແດ່ເນາະ? ສ້າງຄວາມວຸ່ນວາຍໃຫ້ກັບສັງຄົມອີກລະນີ້. ແທນທີ່ວ່າຊິໄປຕໍ່ຄິວກັນເຕີມນ້ຳມັນແລ້ວກໍພາກັນກັບ ບໍ່ແມ່ນ ມາແຊງຄິວກັນ ມາຍາດກັນ ມາຕີກັນ. ຕໍ່ຄິວແລ້ວກໍຍັງມາຕີກັນອີກ. ໂອ້ຍ ເຈົ້າໜ້າທີ່ໄປໃສນໍ? ກົດໝາຍເຮັດຫຍັງຢູ່ ຄືບໍ່ມາຈັດການໃຫ້ແດ່ເນາະ? ສ້າງຄວາມວຸ່ນວາຍໃຫ້ກັບສັງຄົມອີກລະນີ້. ແທນທີ່ວ່າຊິໄປຕໍ່ຄິວກັນເຕີມນ້ຳມັນແລ້ວກໍພາກັນກັບ ບໍ່ແມ່ນ ມາແຊງຄິວກັນ ມາຍາດກັນ ມາຕີກັນ. ຕໍ່ຄິວແລ້ວກໍຍັງມາຕີກັນອີກ. ໂອ້ຍ ເຈົ້າໜ້າທີ່ໄປໃສນໍ? ກົດໝາຍເຮັດຫຍັງຢູ່ ຄືບໍ່ມາຈັດການໃຫ້ແດ່ເນາະ? ສ້າງຄວາມວຸ່ນວາຍໃຫ້ກັບສັງຄົມອີກລະນີ້. ແທນທີ່ວ່າຊິໄປຕໍ່ຄິວກັນເຕີມນ້ຳມັນແລ້ວກໍ ໂອ້ຍ ຕາຍ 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 ຕາຍ. ສົມກັບເປັນລົດເມ BRT ສາທາລະນະແທ້ໆລະແບບນີ້ເນາະ. ນີ້ແຫຼະຜົນງານລັດຖະບານລາວ. ພາທຸກຄົນມາເບິ່ງຄລິບນີ້ເນາະ, ເຈົ້າໜ້າທີ່ຕຳຫຼວດດ່ານວັງເຕົ່າເນາະທຸກຄົນ ເອົາເງິນນຳປະຊາຊົນ 200 ບາດ ເພື່ອທີ່ຈະປ້ຳພາສະປອດເນາະ ເຂົ້າປະເທດຕົວເອງ. ທຸກຄົນ ຢ້ຳວ່າອັນນີ້ເປັນພາສະປອດທ່ອງທ່ຽວເນາະ, ຍັງບໍ່ລວມຄົນທີ່ມີບັດແຮງງານເນາະ, ອັນນີ້ເປັນພາສະປອດທ່ອງທ່ຽວ. ເຮົາໄປເບິ່ງຄລິບກັນກ່ອນທຸກຄົນ. ປານນັ້ນວ່າມີປະກາດອອກມາວ່າບໍ່ມີການເກັບເງິນເນາະ ສຳລັບຄົນລາວທີ່ກັບປະເທດ. ເຊິ່ງມັນກໍເປັນການໂກງ ເປັນການຄໍຣັບຊັນທີ່ເຫັນໄດ້ຈະແຈ້ງເລີຍທຸກຄົນ ມັນບໍ່ໄດ້ແບບປິດບັງອີ່ຫຍັງເລີຍເນາະ. ຄົນລາວກໍຮູ້ດີເນາະວ່າເລື່ອງນີ້ມັນເກີດຂຶ້ນຢູ່ເລື້ອຍໆ ໂດຍສະເພາະທາງພາກໃຕ້ຂອງລາວເນາະ ທີ່ແບບມີການເກັບແບບນີ້ 200 ບາດເນາະ. ຂ້ອຍກໍບໍ່ເຂົ້າໃຈເນາະ ທັງທີ່ວ່າເປັນຄົນປະເທດຂອງຕົວເອງເນາະ ເປັນປະຊາຊົນຂອງປະເທດຕົວເອງ ແຕ່ວ່າມີການເກັບ ຄືຊິຫິວເງິນແຮງເນາະ ຄືຊິເບິດປັນຍາແລ້ວເນາະ ຄືຊິແບບຢາກໄດ້ແຮງ ອັນນັ້ນເງິນນຳປະຊາຊົນນີ້ນະ. ແລ້ວເງິນຈຳພວກທີ່ນີ້ນະເນາະ ເງິນຈຳພວກນີ້ເອົາໄປເຮັດຫຍັງ? ເອົາເຂົ້າເງິນຕົວເອງ ຫຼືເອົາໄປເຂົ້າລັດເນາະ? ເອົາໄປພັດທະນາອີ່ຫຍັງກ່ອນເນາະ? ສ່ວນຫຼາຍລະແມ່ນທີ່ເຫັນທາງພາກໃຕ້ເນາະ ທາງວຽງຈັນນີ້ກໍບໍ່ຄ່ອຍເຫັນ ບໍ່ຄ່ອຍມີ ເຂົາຊິເກັບແຕ່ 20 ບາດເນາະ. ອັນນີ້ຍັງພໍຟັງ ແຕ່ອັນນີ້ເກັບ 200 ບາດ ເອົາໄປເຮັດຫຍັງ? ທຸກຄົນເຊື່ອບໍ່ວ່າຖ້າ 100 ຄົນ 200 ບາດ ຕົກຢູ່ເທົ່າໃດ? ທຸກຄົນວ່າ 100 ຄົນ 200 ບາດ ມັນເກີນໄປແລ້ວເນາະ ເຮັດແບບນີ້ກັບປະຊາຊົນ ທັງທີ່ວ່າເປັນຄົນປະເທດຕົວເອງເນາະ ກິນປຽບປະຊາຊົນ ໂກງປະຊາຊົນຂອງຕົວເອງ. ຢ້ຳວ່າອັນນີ້ເປັນພາສປອດທ່ອງທ່ຽວເນາະ ແຕ່ຖ້າມີບັດແຮງງານບໍ່ຮູ້ເລີຍວ່າຊິເກັບເທົ່າໃດເນາະ. ປົກກະຕິຖ້າມີບັດແຮງງານ ເຮົາກໍຈະຕ້ອງໄປຮັກສາວີຊາ 1,200 ເນາະ. ອັນນີ້ກໍຖືວ່າຈ່າຍໄປແລ້ວເນາະ. ສ່ວນນີ້ເປັນອັນນັ້ນ ຕມ ໄທເກັບເນາະ ແຕ່ທາງ ຕມ ລາວນີ້ບໍ່ຮູ້ວ່າຕ້ອງຈ່າຍເທົ່າໃດເນາະ ຈ່າຍສ່ຳກັນ ຫຼືວ່າແນວໃດ? ຖ້າໃຜຮູ້ກໍຄອມເມັນມາເບິ່ງເນາະ.